ກັບມາອີກແລ້ວ ວິຖີເດັກວັດ EP ນີ້ກໍຄືເຮົາຂົນຍ້າຍສະຖານທຳຂອງເຮົາໄປທີ່ໃໝ່ນັ້ນເອງເນາະ. ເຮົາຈະເອົາໄປໃກ້ວັດໃຫຍ່ບ່ອນທີ່ກຳລັງສ້າງເນາະທຸກຄົນ ກໍເລີຍວ່າໄດ້ຍ້າຍສະຖານທີ່ ເພາະວ່ານີ້ເປັນບ່ອນທີ່ເຊົ່າຮ້ານອາຫານໄປນຳເນາະ ແຕ່ວ່າເນື່ອງຈາກວ່າໝົດສັນຍາເຊົ່າແລ້ວເນາະ ເຮົາກໍບໍ່ໄດ້ເຮັດຮ້ານຕໍ່ແລ້ວ ກໍເລີຍວ່າຈະຍ້າຍໄປບ່ອນທີ່ມີແຜນຈະສ້າງວັດໃຫຍ່ນັ້ນເອງ. ອັນນີ້ກໍຄືເຄື່ອນຍ້າຍທຸກສິ່ງທຸກຢ່າງລົງມາເບິດ ຂົນຂຶ້ນລົດ ຄົນລະໄມ້ຄົນລະມື ບໍ່ວ່ານ້ອຍບໍ່ວ່າໃຫຍ່ ມືບໍ່ໃຫ້ວ່າງນະ ຊ່ວຍກັນຂົນທຸກຄົນເລີຍເນາະ. ເກນຄົນມາ ຜູ້ຍິງກໍໄດ້ ຜູ້ຊາຍກໍດີເນາະ. ຊ່ອງທາງມີແຄບສ່ຳໃດ ເຮົາກໍຈະເຮັດໃຫ້ມັນໄດ້ເນາະ. ສະພາບຂອງໂຕະພະຂອງເຮົາ ເກັບທຸກຢ່າງ ແລ້ວເຮົາມາຢູ່ກໍໃຊ້ເວລາດົນພໍສົມຄວນ. ສະນັ້ນເຄື່ອງຂອງກໍຄືຈະຫຼາຍແຮງ ແລ້ວເຮົາກໍຄືຈະຕ້ອງຂົນທຸກຢ່າງ ທຸກຊອກທຸກມຸມທີ່ເປັນເຄື່ອງຂອງສະຖານທຳເນາະ ເອົາໄປນຳໃຫ້ໝົດເນາະ. ກ່ອນທີ່ຈະຂົນໄປກໍທຳຄວາມສະອາດໄປພ້ອມ ເຄຍໄປພ້ອມ ຈັດແບ່ງໝວດໝູ່ຫຍັງຕ່າງໆ. ຂົນຈັກຮອບບໍ່ຈື່ເລີຍເນາະ ໃນຕອນນີ້ ແຕ່ຮູ້ແຕ່ວ່າເອົາໄປທຸກອັນເລີຍ ນີ້ ບໍ່ໃຫ້ເຫຼືອເນາະ.